ນອນກຳລັງມ່ວນໆ ພີ່ນ້ອງ ນາລິກາປຸກແລ້ວເນາະ ໄດ້ເວລາອອກໄປທຳງານແລ້ວພີ່ນ້ອງ. ມື້ນີ້ມີລູກຄ້າໂທມາສັ່ງກັບເຂົ້າຢູ່ຮ້ານເນາະ ເຂົ້າກ່ອງຫັ້ນນະ ກໍເລີຍໄປກ່ອນເວລາມື້ນີ້ເນາະ. ກະກ່ອນອື່ນກະສະບາຍດີ ສະຫວັດດີພໍ່ແມ່ພີ່ນ້ອງທາງຝັ່ງໄທນຳເດີຄັບຜົມ. ມື້ນີ້ກະໄດ້ເວລາອອກໄປທຳງານແລ້ວພີ່ນ້ອງ ຫາອາບນ້ຳກ່ອນບາດນີ້ ມັນຊິສາຍ ດຽວຊິບໍ່ທັນລູກຄ້າເນາະ. ວານນີ້ລູກຄ້າໂທມາສັ່ງເຂົ້າກ່ອງເນາະ ກໍເລີຍວ່າຕ້ອງຕື່ນກ່ອນເວລາ. ປົກກະຕິແລ້ວເຮົາກະທຳງານກະເຂົ້າປະມານ 9 ໂມງຫັ້ນແຫຼະພີ່ນ້ອງ ແຕ່ວ່າມື້ນີ້ກະຊິໄປໄວ ຕື່ນປະມານ 6 ໂມງເຊົ້າພຸ້ນເນາະ ເພື່ອທີ່ຈະແບບວ່າສົ່ງລູກຄ້າໃຫ້ມັນທັນຕາມເວລາລູກຄ້ານັດແບບຊີ້ນະ ກໍເລີຍຕື່ນແຕ່ເຊົ້າພີ່ນ້ອງເນາະ. ນອນກຳລັງມ່ວນໆເນາະ ແບບນາລິກາປຸກກໍຕ້ອງຕື່ນແຫຼະພີ່ນ້ອງ ຕ້ອງອອກໄປທຳງານເນາະ ເພາະວ່າງານຄືເງິນ ເງິນຄືງານແຫຼະພີ່ນ້ອງເນາະ. ຖ້າບໍ່ມີງານເຮົາກໍບໍ່ມີເງິນ ກະນານໆຊິມີທີດອກພີ່ນ້ອງ ແບບລູກຄ້າໂທມາສັ່ງແບບຊີ້ນະ. ເພາະຊ່ວງນີ້ກະງານທີ່ເຮັດກະຂາຍຂອງ ຂາຍກັບເຂົ້າກັບນ້ຳ ກະບໍ່ຄ່ອຍດີປານໃດພີ່ນ້ອງເນາະ ກະງຽບໆຊ່ວງນີ້ນະ. ກະບໍ່ຮູ້ວ່າເປັນຫຍັງ ເປັນນຳດ້ວຍແບບວ່າເສດຖະກິດໂນ່ນນີ້ນັ້ນ ຫຼາຍສິ່ງຫຼາຍຢ່າງເນາະ ຊ່ວງນີ້ກະຊິບໍ່ຄ່ອຍຂາຍດີປານໃດແບບຊີ້ນະ ກະຊິງຽບໆເດືອນນີ້ພີ່ນ້ອງເນາະ. ປະ ບາດຫຼັງຈາກທີ່ເຮົາອາບນົງອາບນ້ຳແລ້ວ ແຕ່ງໂຕແລ້ວກະເຮົາກະຊິໄດ້ເດີນທາງອອກໄປທຳງານພີ່ນ້ອງ. ດີແດ່ແຕ່ບ່ອນທຳງານບໍ່ໄກປານໃດເນາະ ກ່ອນອອກໄປທຳງານເຮົາກະເຕີມພະລັງນິດໜຶ່ງພີ່ນ້ອງ. ເຮົາຄົນໜຶ່ງໄດ໋ ແບບວ່າກ່ອນຊິໄປເຮັດງານແຕ່ລະມື້ອະ ຕ້ອງມີຫຍັງກິນຮອງທ້ອງອະ ບໍ່ຂະໜົມບໍ່ຫຍັງກະແລ້ວແຕ່ ແຕ່ວ່າງົບແຕ່ລະມື້ເຮົາກໍຊິບໍ່ເກີນປະມານ 20 ບາດ. ຂະໜົມອັນນີ້ກໍປະມານ 12 ບາດພີ່ນ້ອງເນາະ ບາງທີກໍ 12 ບາດ ບາງທີກໍ 20 ບາດ ບາງທີມີລົດມາຈອດໃນໜ້າຫໍ ເຮົາກໍລົງໄປຊື້ກິນກ່ອນໄປທຳງານແບບຊີ້ນະ. ກະແບບນີ້ທຸກມື້ພີ່ນ້ອງ ໃຊ້ຊີວິດໃນເມືອງໃຫຍ່ເນາະ. ເຮົາກະເໝືອນຄົນລາວຫຼາຍໆຄົນແຫຼະທີ່ຈາກບ້ານ ຈາກຄອບຄົວເນາະ ມາຢູ່ປະເທດໄທ ມາອາໄສແຜ່ນດິນໄທເປັນບ່ອນທຳມາຫາກິນແບບຊີ້ນະພີ່ນ້ອງເນາະ. ກໍຢ່າລືມສຳລັບຄົນລາວຫຼາຍຄົນເນາະ ທີ່ມີໂອກາດໄດ້ເຂົ້າມາທຳງານຢູ່ທີ່ປະເທດໄທ ຫຼືວ່າໄດ້ເຂົ້າມາອາໄສປະເທດໄທ ກໍພະຍາຍາມຢູ່ໃຫ້ມັນຖືກຕ້ອງຕາມກົດໝາຍເນາະ. ທີ່ສຳຄັນກໍພະຍາຍາມແບບວ່າຢ່າທຳໂຕມີບັນຫາເນາະ ເຮົາຢູ່ບ້ານເມືອງຄົນອື່ນແບບຊີ້ນະ. ເຮົາຄົນໜຶ່ງໄດ໋ ເຮົາມາຢູ່ໄທນີ້ ເຮົາບໍ່ແມ່ນວ່າເຮົາແບບເຂົ້າຂ້າງຕົວເອງ ບໍ່ແມ່ນວ່າເຮົາເວົ້າເອົາຄວາມດີໃສ່ຕົວເອງດອກ. ຕັ້ງແຕ່ເຮົາມາຢູ່ໄທ ເຮົາບໍ່ເຄີຍສ້າງຄວາມເດືອດຮ້ອນໃຫ້ປະເທດໄທ ເພາະວ່າເຮົາຮູ້ວ່າເຮົາເປັນຜູ້ອາໄສເນາະ ເຮົາມາອາໄສບ້ານເມືອງຄົນອື່ນ ເຮົາກໍຕ້ອງແບບວ່າເຄົາລົບກົດໝາຍແບບຊີ້ນະພີ່ນ້ອງເນາະ ໃຫ້ກຽດເຊິ່ງກັນແລະກັນ ແຄ່ນີ້ມັນກໍຢູ່ໄດ້ແຫຼະພີ່ນ້ອງເນາະ. ເພາະວ່າຄົນໄທເອງກໍໃຫ້ກຽດເຮົາເດ້ພີ່ນ້ອງ ແລ້ວກໍຄົນໄທກໍແບບວ່າ ເອົາຈິງໆ ບໍ່ແມ່ນວ່າເຮົາອວຍຄົນໄທເນາະ ອັນນີ້ຄືແບບວ່າສຳລັບຄົນໄທ ຄວາມຮູ້ສຶກຄົນໄທທີ່ມີຕໍ່ຄົນລາວ ເອົາຈິງໆ ຄົນໄທນີ້ເມດຕາຄົນລາວຄ່ອນຂ້າງທີ່ຈະແບບວ່າຫຼາຍກວ່າປະເທດອື່ນໄດ໋. ອັນນີ້ຄືຄວາມເປັນຈິງເດ້ພີ່ນ້ອງ ບໍ່ແມ່ນວ່າເວົ້າແບບວ່າເອົາໃຈດອກ ອັນນີ້ຄືຄວາມເປັນຈິງເນາະ. ເຮົາຄົນໜຶ່ງເຮົາຮູ້ສຶກດີຕະຫຼອດທີ່ໄດ້ມາຢູ່ປະເທດໄທ ບໍ່ຮູ້ວ່າຄົນອື່ນເປັນບໍ່ວ່າຊັ້ນນະ. ສ່ວນເຮົານີ້ເຮົາຮູ້ສຶກດີ ແລ້ວກະເຮົາຮູ້ສຶກວ່າຄົນໄທເມດຕາແບບວ່າຄົນລາວເຮົາຄ່ອນຂ້າງທີ່ຈະຫຼາຍແບບຊີ້ນະພີ່ນ້ອງເນາະ. ຄືຢ່າງເຮົາເວົ້າວ່າຄົນລາວເຮົາກໍມີຄວາມໂຊກດີກວ່າປະເທດອື່ນແບບຊີ້ນະ ເພາະວ່າຄົນໄທອະ ແບບວ່າຊິໃຫ້ຄວາມເມດຕາ ແລ້ວກໍຊິແບບວ່າຮັກແບບວ່າຄົນລາວຄ່ອນຂ້າງທີ່ຈະຫຼາຍນະ. ແລ້ວຄົນລາວເຮົາກໍມີຄວາມໂຊກດີເນາະ ທີ່ແບບວ່າມີປະເທດໄທແບບວ່າເປັນບ່ອນທຳມາຫາກິນ ເປັນບ່ອນຫາເງິນຫາທອງພີ່ນ້ອງເນາະ. ການທີ່ເຮົາມາຢູ່ໄທນີ້ກະ ເຮົາກະໄດ້ປະສົບການຫຼາຍສິ່ງຫຼາຍຢ່າງພີ່ນ້ອງ ທີ່ສຳຄັນກໍຄືໄດ້ງານເຮັດເນາະ ໄດ້ເງິນແບບຊີ້ນະ. ເພາະວ່າຫຼາຍຄົນກໍປະສົບຄວາມສຳເລັດ ບາງຄົນກໍໄດ້ຢ່າງທີ່ຕັ້ງໃຈນະ ຢ່າງທີ່ຫວັງແບບຊີ້ນະ ບາງຄົນກໍໄດ້ບ້ານໄດ້ລົດແບບຊີ້ນະ ກໍແລ້ວແຕ່ຄົນພີ່ນ້ອງເນາະ. ການທີ່ເຮົາມາໃນເມືອງໃຫຍ່ ການທີ່ເຮົາມາຫາເງິນ ມັນກໍຂຶ້ນຢູ່ກັບເຮົານຳວ່າເຮົາຕັ້ງໃຈສ່ຳໃດ ແລະກໍຂຶ້ນຢູ່ກັບຄອບຄົວເຮົາ ພາລະໜ້າທີ່ທາງບ້ານເຮົາວ່າມັນເປັນຈັ່ງໃດແບບຊີ້. ເພາະວ່າບາງຄົນອາດຈະແບບວ່າພາລະໜ້າທີ່ຫຼາຍແບບຊີ້ນະ ຕ້ອງຮັບຜິດຊອບສົ່ງເງິນໃຫ້ຄອບຄົວ ມັນກະໂອກາດເກັບເງິນມັນກະຄ່ອນຂ້າງທີ່ຈະໄດ້ໜ້ອຍແບບຊີ້ນະ. ຖ້າເກີດວ່າຜູ້ໃດບໍ່ມີໄອ້ພາລະໜ້າທີ່ຫຼາຍ ມັນກະໂອກາດເກັບເງິນມັນກະໄດ້ຫຼາຍ ໄດ້ໄວພ້ອມແບບຊີ້ນະ. ຄືເຮົາ ເຮົາກະ ເຂົາເອີ້ນວ່າຈັ່ງໃດ ແບບຄືມັນລາຍຈ່າຍເຮົາກໍຄ່ອນຂ້າງທີ່ຈະຫຼາຍແຫຼະພີ່ນ້ອງ. ອີກຢ່າງເຮົາກໍມາຫາເງິນຄົນດຽວແບບຊີ້ນະ ມັນກະຊິໄດ້ຊ້າແດ່. ແຕ່ສຳລັບຄົນທີ່ແບບວ່າຄ່າໃຊ້ຈ່າຍທາງບ້ານບໍ່ຫຼາຍ ມັນກະໄດ້ເງິນໄວພີ່ນ້ອງ ເກັບເງິນເກັບຫຍັງມັນກະຄ່ອນຂ້າງທີ່ຈະແບບວ່າເກັບເງິນໄວແບບຊີ້ນະ. ອັນນີ້ຂຶ້ນ ສຸດທ້າຍແລ້ວມັນກະຂຶ້ນຢູ່ກັບຕົວເຮົານຳແບບຊີ້ນະ. ຖ້າເກີດວ່າເຮົາບໍ່ຕັ້ງໃຈເກັບ ເຮົາບໍ່ຕັ້ງໃຈຫາ ມັນກະແນ່ນອນ ມັນກະບໍ່ມີເງິນເກັບຫັ້ນນະພີ່ນ້ອງ. ເພາະສະນັ້ນແຫຼະກະ ຜູ້ໃດມີໂອກາດໄດ້ມາຫາເນາະ ກະຟ້າວເກັບ ຕັ້ງໃຈເກັບ ຕັ້ງໃຈຫາແບບຊີ້ນະ. ຖ້າຜູ້ໃດແບບວ່າຄ່າໃຊ້ຈ່າຍທາງບ້ານບໍ່ຫຼາຍແບບຊີ້ນະພີ່ນ້ອງເນາະ ກະຟ້າວເກັບຟ້າວຫາ ເພາະວ່າໃນຍຸກສະໄໝນີ້ເຮົາກໍຕ້ອງຍອມຮັບວ່າເງິນຄືທຸກຢ່າງເນາະ ບໍ່ມີເງິນມັນກະຢູ່ບໍ່ໄດ້ ບໍ່ວ່າໃຜແຫຼະພີ່ນ້ອງເນາະ ໃນຍຸກສະໄໝນີ້ຫັ້ນນະ. ກໍເລີຍເຮັດໃຫ້ຄົນລາວເຮົາຕາມຊົນນະບົດກໍຕ້ອງແບບວ່າຂ້າມມາຫາເງິນຢູ່ທີ່ປະເທດໄທວ່າຊັ້ນ. ຕອນນີ້ເຮົາກໍມາຮອດຮ້ານເປັນທີ່ຮຽບຮ້ອຍພີ່ນ້ອງ ຂໍທຳງານກ່ອນເດີບາດນີ້ພີ່ນ້ອງ ອາດຈະບໍ່ໄດ້ຖ່າຍໃຫ້ເບິ່ງເນາະ ຢ້ານບໍ່ທັນລູກຄ້າວ່າຊັ້ນນະ. ຕອນນີ້ເຮົາກໍຕັດພາບມາກໍຄືແລ້ວເປັນທີ່ຮຽບຮ້ອຍພີ່ນ້ອງ ນີ້ເລີຍ ດຽວໃຫ້ລູກຄ້າມາຮັບເນາະ ປະມານນັ້ນແຫຼະພີ່ນ້ອງເນາະ. ຄລິບນີ້ກໍບໍ່ມີຫຍັງຫຼາຍ ກໍຂອບຄຸນພີ່ນ້ອງຫຼາຍເດີທີ່ເສຍສະຫຼະເວລາເຂົ້າມາເບິ່ງມາຊົມ ຂອບຄຸນທີ່ເຂົ້າມາຕິດຕາມ ແລະກໍໃຫ້ກຳລັງໃຈເນາະ. ພໍ້ກັນຄລິບໜ້າເດີ ສະບາຍດີ ສະຫວັດດີຄັບຜົມ.